ຖືວ່າເປັນຂ່າວໃຫຍ່ແລ້ວເຈົ້າທ່ານຜູ້ຊົມ. ກຳປູເຈຍ ຫຼັງຈາກທີ່ວ່າໄດ້ເຂົ້າຮ່ວມພິທີເປີດງານມະຫະກຳກິລາຊີເກມຄັ້ງທີ 33 ທີ່ໄທເປັນເຈົ້າພາບ ໃນຄ່ຳຄືນຂອງວັນທີ 9 ທັນວາ 2025 ທີ່ຜ່ານມາ. ແຕ່ວ່າລ່າສຸດນີ້ ທາງຂໍ້ມູນແຫຼ່ງຂ່າວຈາກ The Standard Sport ກໍໄດ້ເປີດເຜີຍໃຫ້ຮູ້ວ່າ ກຳປູຊາ ຫຼື ກຳປູເຈຍ ໄດ້ຕັດສິນໃຈຖອນຕົວຈາກຊີເກມຄັ້ງທີ 2025 ທຸກຊະນິດປະເພດກິລາ ຫຼັງຮ່ວມພິທີເປີດເມື່ອຄືນທີ່ຜ່ານມາ. ມີຄວາມເຄື່ອນໄຫວໃຫຍ່ໃນງານມະຫະກຳກິລາຊີເກມຄັ້ງທີ 33 ເມື່ອມີລາຍງານວ່າທັບນັກກິລາກຳປູເຈຍໄດ້ຕັດສິນໃຈຖອນຕົວຈາກການແຂ່ງຂັນທັງໝົດ. ເຖິງແມ່ນວ່າຫາກໍເລີ່ມເຂົ້າຮ່ວມພິທີເປີດຢູ່ທີ່ສະໜາມກິລາລາຊະມັງກິລາຄະລາສະຖານເມື່ອຄືນທີ່ຜ່ານມາກໍຕາມ. ກ່ອນໜ້ານີ້ ກຳປູເຈຍກໍໄດ້ລົດຈຳນວນປະເພດກິລາທີ່ເຂົ້າຮ່ວມເຫຼືອພຽງແຕ່ 12 ຊະນິດກິລາ, ລວມກຳລັງນັກກິລາ ແລະ ເຈົ້າໜ້າທີ່ທັງໝົດ 131 ຄົນ, ເຊິ່ງບາງສ່ວນແມ່ນໄດ້ຮ່ວມເດີນພາເຣດໃນພິທີເປີດຢ່າງເປັນທາງການເປັນທີ່ຮຽບຮ້ອຍແລ້ວ. ເຖິງຢ່າງໃດກໍຕາມ, ແຫຼ່ງຂ່າວເປີດເຜີຍ ຝ່າຍກຳປູເຈຍໄດ້ຮັບຮູ້ຄຳເຕືອນຈາກຜູ້ໃຫຍ່ພາຍໃນປະເທດ ໃຫ້ພິຈາລະນາຖອນຕົວເອງ, ເນື່ອງຈາກວ່າສະຖານະການຢູ່ທີ່ຊາຍແດນໄທກຳປູເຈຍ ທີ່ມີຄວາມທະວີເຄັ່ງຕຶງເຄັ່ງຄຽດຂຶ້ນ, ເຮັດໃຫ້ກັງວົນວ່າບັນຫາອາດຈະລຸກລາມ ແລະ ກະຈະກະທົບຕໍ່ຄວາມປອດໄພ, ລວມເຖິງການເດີນທາງກັບຂອງທັບນັກກິລາກຳປູເຈຍ. ລາຍງານຍັງລະບຸຕື່ມອີກວ່າ ເຖິງແມ່ນວ່າກຳປູເຈຍຈະປະທັບໃຈໃນຄວາມອົບອຸ່ນ ແລະ ການຕ້ອນຮັບຈາກຝັ່ງໄທແລ້ວກໍຕາມ, ແຕ່ຂໍ້ກັງວົນກ່ຽວກັບທາງດ້ານຄວາມໝັ້ນຄົງ ຖືວ່າເປັນປັດໄຈຫຼັກທີ່ເຮັດໃຫ້ຕ້ອງຍຸຕິການເຂົ້າຮ່ວມການແຂ່ງຂັນໃນຄັ້ງນີ້. ທັງນີ້ ຄາດວ່າໜັງສືແຈ້ງຖອນຕົວຢ່າງເປັນທາງການ ຈະຖືກສົ່ງເຖິງຄະນະຜູ້ຈັດການຊີເກມໃນເວລາປະມານ 11 ໂມງ ນະມື້ນີ້. ນີ້ຖືວ່າເປັນຂໍ້ມູນລ່າສຸດທີ່ທາງ The Standard Sport ໄດ້ລາຍງານວ່າກຳປູເຈຍຈະຖອນຕົວອອກຈາກງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທໄດ້ຮັບກຽດເປັນເຈົ້າພາບ. ນີ້ຖືວ່າເຈົ້າທ່ານຜູ້ຊົມ ຄວາມເຄັ່ງຕຶງຕຶງຄຽດຕາມຊາຍແດນເປັນປັດໄຈຫຼັກ ເຮັດໃຫ້ອີກໜຶ່ງຊາດໃນອາຊຽນເຮົາຕ້ອງຍຸຕິໄປ ຖ້າຫາກວ່າເປັນໄປຕາມແຫຼ່ງຂ່າວທີ່ລະບຸມາ. ສະນັ້ນ ເຮົາກໍລໍຖ້າຕິດຕາມເບິ່ງຕໍ່ໄປວ່າ ກ່ຽວກັບເລື່ອງຂ່າວໆນີ້ ຈະເປັນຈິງປະການໃດ. ດຽວລໍຖ້າຕິດຕາມເບິ່ງຕື່ມເຈົ້າ.